ທຳມັງ ອະພິປູເຈຍາມະ ຫຼາຍເວລາຍການຍັງ ສັກກາເຣນະ ຕັງ ສັງຄັງ ອະພິປູເຈຍາມະ ສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ພະຄະວະຕາ ທຳໂມ ທຳມັງ ນະມັດສາມິ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສັບພັງ ສັບພະທັດທາເນ ຈຸປາເລກິຕັງ ສາລີລິກະທາຕຸງ ມະຫັງ ພຸດທິງ ພຸດທາຮູປັງ ສັກກາລັງ ວັນນະສາມະນັດສະ ເຈ ວັນທະເມ ເຕ ຕະຖາຄະເຕ ຊະຍາເນ ອາສາເນ ຖາເນ ຄາມາເນ ສັບພິ ສັບພະທາ ພັນເຕ ສັບພັງ ອະປະລາທັງ ຂະມັດຖະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕະພັງ ສາມິນາ ກະຕັງ ປຸນຍັງ ມະຫັງ ກະຕະພັງ ສາທຸ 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 ອະນຸໂມທາມິ ວັນທາມິ ພັນເຕ ອະປະລາທັງ ຂະມັດຖະເມ ພັນເຕ. ອ້າວ ໝູ່ຂ້ານ້ອຍ ເມັດບ້ານເມັດເມືອງ ເຖົ້າແກ່ແມ່ໂຮມພໍ່ບ້ານ ເສນາວັດກັນ ແລ້ວກໍໄດ້ມີນ້ຳໃຈແລະ ໂອ້ ໄຫວ້ພໍ່ແມ່ຄູບາອາຈານ ພາເຮັດພາໄປວັດວາອາຮາມ ສ້າງສາພັດທະນານີ້ແຫຼະ ໝູ່ຂ້ານ້ອຍກໍໄດ້ພໍ່ແມ່ຄູບາອາຈານ ພາໄປ ເປັນຕັກຍັກແຕ່ເຝົ້ານາງຕີຕີ ພໍ່ແມ່ຄູບາອາຈານ ຂໍໂປດພົມຮົ່ມເຢັນໄດ້ ພໍ່ແມ່ຄູບາອາຈານ ພາເຮັດພາໄປ ສາທຸ ແລ້ວມີຄາຖາກັນ ບົດສິນວັດ ບົດ ເບິ່ງເດີ ເບິ່ງການຕີນິມົນພຸ້ນເດີ ກຽມຫຼັງຕີໂປ່ງໂລດໄດ້ ເອົາໂລດ ແຖວທັນທີ ຜູ້ໃຫຍ່ລະບົດກ່ອນເປັນ ຮ້ອງ ຜູ້ໃຫຍ່ມັນກໍ ນີ້ລະ ຢ້ານພາຄຸມຂືນ ຢ້ານພາຄຸມເປັນຜູ້ດີ ເອົາ ກະຂໍນ້ອມໄຫວ້ຄຸນພະສີລັດຕະນະໄຕ ແລະກະນະມັດສະການ ທາງຫຼັງ ພໍ່ແມ່ຄູບາອາຈານນະ ພໍ່ໂນນ ອາຈານລົດ ທີ່ເຄົາລົບນັບຖື ຂໍຈະເລີນພອນ ທັງເຖົ້າແກ່ນາໂຮມ ພໍ່ບ້ານ ຂອງຕົນຍາດໂຍມເຖົ້າແກ່ນາໂຮມ ສິລະວັດ ປກສ ປກຊ ສະຫະພັນແມ່ຍິງບໍ່ມາເນາະ ກະວຽກກໍມີເນາະ ມີທັງງານແຈກແດ່ ມີທັງງານດອງແດ່ບໍ ມີດອງ ງານກ້າວແດ່ ວຽກບ້ານວຽກເມືອງ ກໍມີນັດປະຊຸມຢູ່ວັດແດ່ ຍັງບໍ່ທັນໄດ້ແລ້ວ ບໍ່ຈັກເນາະ ອັນຢູ່ເຮືອນກັນເນາະ ຍັງບໍ່ທັນແລ້ວ ແລ້ວ ປະຊຸມມື້ໜຶ່ງກໍແລ້ວດອກ. ເອົາ ປະຊຸມມື້ນີ້ກະ ໜຶ່ງກະແມ່ນເວົ້າເລື່ອງບູລະນະຫໍແຈ້ງນີ້ເນາະ ຫຼັງຄາຫໍແຈ້ງນີ້ ທັງຄູບາອາຈານ ປູ່ໃຫຍ່ຕາຍາຍເພິ່ນນັ້ນສ້າງມາແລ້ວ ມັນເປມັນເພ ແລ້ວກະເຮົາຜູ້ລູກຜູ້ຫຼານຜູ້ສືບທອດນີ້ກະສ້າງຕໍ່ ເຮັດຕໍ່ກະມັນນີ້ແຫຼະ ຫຼັງຄາຫໍແຈ້ງນີ້ແຫຼະ. ອັນດຽວນີ້ນີ້ ອັນຍ່ານີ້ກໍວ່າຢາກເອົານັ້ນແຫຼະ ເອົາເລຊິງບໍ ຫຍັງກໍແພງນີ້ກໍ ສັງກະສີຫັ້ນມາມຸງ ແລະ ສັງກະສີມາມຸງນີ້ ອັນຍ່າກໍເຫັນເຂົາມຸງຢູ່ ມຸງອັນກຸຕິກໍມີ ມຸງອັນເຮືອນຄົນກໍມີ ອັນນັ້ນນະ ໄດ້ 10 ປາຍປີນະ ກິນເອງກິນລະ ແມ່ນ ຫ້ອງກິນເອງກິນ ແລ້ວກໍ ຊອດ 10 ປາຍປີ ອັນຍ່ານີ້ຄິດວ່າເອົາກະເບື້ອງ ເອົາກະເບື້ອງແຜ່ນໃຫຍ່ນະ ກໍເບົາ ເບົາກວ່ານີ້ ກໍເບົາກວ່າຊີແພັກ ແຕ່ຊີແພັກກໍງາມຢູ່ ຄັກຢູ່ ແຕ່ເກົ່າ ໂຕເກົ່ານີ້ກໍບໍ່ໄດ້ໃຫ້ມັນໝຸນ ເກັບໄວ້ ມຸງແນວອື່ນ ມຸງກຸຕິ ມຸງ ມື້ໜຶ່ງກໍໄດ້ ຕົວເກົ່າກໍເກັບໄວ້ຄືເກົ່າ ຢາກມຸງກະເບື້ອງຫັ້ນແຫຼະ ກະເບື້ອງມັນທົນກວ່າສັງກະສີ ກະເບື້ອງໄດ໋ ກະເບື້ອງມຸງທົນກວ່າສັງກະສີ ແລ້ວກະຝົນຕົກຝົນລິນນີ້ກະສຽງມັນກະບໍ່ດັງ ສັງກະສີດັງເທົ່າໃດ ຕົກໜ້ອຍໜຶ່ງກໍປລາບ ປລາບ ປລາບ ປລາບເດ້ ລົມກັນກະບໍ່ຮູ້ບໍ່ໄດ້ຍິນເດ້ ກະເບື້ອງນີ້ງຽບ ບໍ່ໄດ້ຍິນສຽງຝົນນະ ໜຶ່ງກະມັນຊອດໄວຫັ້ນລະ ຂີ້ແມງກິນໄວ ເວລານ້ຳໝອກມັນຕົກລົງມາ ຂີ້ແມງກິນໄວ ຊອດໄວ ສັງກະສີນັ້ນນະ ກະມຸງກະແລ້ວໄວດອກ ມຸງກະແລ້ວໄວ ມຸງນີ້ເຮົາຍາວບໍ່ໄດ້ ກວ້າງບໍ່ໄດ້ ມັນແທກມາໃສ່ໂລດ ອັກ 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 ໂລດ ຄາວດຽວ ກະເບື້ອງກະມຸງໄວ້ ເລາະມັນກະເຮັດໄວ້ ເອົາ ພໍ່ບ້ານເອົາ ເປັນເລື່ອງເພີ່ມເອົາ ພໍ່ບ້ານແມ່ບ້ານເອົາ ເອົາແປ້ນເອົາໂຮມ ເຊີນ ໄປລູກບ້ານຍັງໄວ້ ອັນປຶກສາອັນນີ້ບາດເນາະ ປຶກສານີ້ ບຸນຜ້າປ່ານີ້ນະ ບຸນຜ້າປ່າຊິເອົາມື້ເລີ ເອົາມື້ໃດ ເອົາ ເດືອນ 3 ນີ້ເນາະ ເອົາຊ່ວງເດືອນ 3 ນີ້ເນາະ ຊ່ວງເດືອນ 3 ແຮມນີ້ລະບາດ ເດືອນ 3 ແຮມ ຈັ່ງເອົາ ເດືອນ 3 ແຮມ ເດືອນ 3 ແຮມ ເວລາໂພດບໍ່ ເດືອນ 4 ໄປ ເດືອນ 4 ເພິ່ນບຸນງານດອງເດ້ ບຸນ 4 ເດືອນ 4 3 ແຮມນີ້ ມີໂອກາດແລ້ວກໍຍ່າງເວົ້າກັນ ສ່ວນຫຼາຍງານດອກງານດອງເຂົາບໍ່ເອົາດອກເດືອນ 3 ນະ ເດືອນ 3 ແຮມ ແຮມ 3 ຄ່ຳນີ້ໄດ້ບໍ່ຍ່າ ຄືໝໍໄດ້ມື້ນັ້ນ ມັນດອກໝົດ ດອກໝົດ ແຮມໄດ້ ແຮມເດືອນ 3 ໄດ້ ດອກໝົດແຮມ 3 ຄ່ຳ ມື້ 13 ເພິ່ນບອກແຮມ 13 ຄ່ຳ ພຸ້ນແຫຼະ 12 13 ພຸ້ນແຫຼະ ເຮີ້ຍ ໂຕນີ້ໄດ້ຂໍ້ສະເໜີ ເດີນທາງມາ ຄັນມຶງເອົາລົດມາສົ່ງ ມັນທຳໄປເລີຍ ໂຈ້ແລ້ວ ເຮັດຈັ່ງໃດ ມື້ນີ້ກໍແຮມເດືອນ 10 ແຮມ 11 ມື້ນີ້ລະ ເອົາມື້ 13 ໄປຍ່າ ເອົາແຮມ 13 ຄ່ຳຍ່າ ເນາະ ເອົາ 3 ແຮມ 13 ຄ່ຳ ກໍໄດ້ໄປຕິດເຕີນລູກບ່າວສາວສິດ ອອກຕົນຍາດໂຍມບ້ານເມືອງເຮົາ ແຮມ 13 ຄ່ຳເນາະ ໂດຍ ແຮມ 13 ຄ່ຳ ບໍ່ ຄັນວ່ານັ້ນ ມື້ນັ້ນມື້ນີ້ແລ້ວກໍ ຢ່າຄຸຍຢ່າຊາກັນ ເຮົາຍ້າຍກັນເລີກ ຮຽກໄປໄວ້ໄປກ່ອນໄດ໋ ມາເຂົາລົງກ່ອນລະ ຖືມືເຂົາລະ ບໍ່ໄດ້ ໄປໝົດເມືອງນີ້ແຫຼະ ໄປໝົດເມືອງນີ້ ອັນນີ້ເຮົາເຮັດກ່ອນເນາະ ເຮົາໄວ້ມື້ນັ້ນລະ ເຮັດຊ່ອງໄປໃຫ້ໝົດຄູ່ບ້ານນີ້ ເຮັດອັນນັ້ນຢ່າເນາະ ຄັນມາໜ້ອຍບ້ານກໍໄດ້ເງິນໜ້ອຍ ມາຫຼາຍບ້ານໄດ້ເງິນຫຼາຍ ເຮັດຊ່ອງຊິໜ້ອຍວ່ານີ້ ໄລຍະລາຍຊື່ທາງເມືອງເຂົາເຈົ້ານີ້ ເຈົ້າເມືອງ ຮອງເຈົ້າເມືອງຫັ້ນແຫຼະ ເຈົ້າລາວ ພາຍໃນ ປກສ ປກສ ຂັ້ນເມືອງຫັ້ນແຫຼ້ວ ກຸ່ມ ເຂົາເຈົ້າເອີ້ນກຸ່ມ ເຂົາເຈົ້າເອີ້ນນັ້ນບໍ່ ເອີ້ນນັ້ນ ຕາແສງບໍ່ ຍັງເອີ້ນຢູ່ດຽວນີ້ນະ ມັນທັນໄດ້ລຸກດັງນະ ຄືເກົ່າ ແທ້ຕັ້ງ ແທ້ຕັ້ງກໍເວົ້າ ແທ້ຕັ້ງນີ້ນະ ແທ້ແລ້ວ ກຸ່ມ ຊຸມຍັງເອີ້ນຢູ່ ຊື່ເຖົ້າແກ່ໜອງໂຮມບ້ານເຮົານີ້ ແລ້ວກໍຊື່ຄູບາອາຈານນັ້ນແຫຼະ ທາງເມືອງເຮົານີ້ ຍາດທາງແຂວງກໍຍັງຊິເພີ່ມໃສ່ ທີມໃສ່ ແຂວງກໍມາເປັນເຈົ້າພາບ ແລະ ເລື່ອງນີ້ໄດ້ສັນຍາຢູ່ ກໍຕາມຜູ້ນີ້ ອັນນ່າ ເລື່ອງອັນຜ້າປ່ານີ້ແມ່ນ ອັນນັ້ນກໍເຫັນດີ ແລະ ໝູ່ຂ້ານ້ອຍ ຖ້າແລ້ວຫໍໂຕນີ້ນະ ໝູ່ຂ້ານ້ອຍຈະເລີກເຢີກະທຳໃຫ້ມັນເທມັນເບີໄດ້ບໍ່ ຫຼືມັນທັນໄດ້ເຮັດເອີຍ? ຮະ ກະທຳກ່ອນ ມ້າງກ່ອນ ມ້າງໂລດ ມ້າງໂລດເນາະ ຍາເນາະ ອັນນັ້ນນັ້ນຊິເຮັດຢູ່ແຕ່ເຕັນ ໂດຍ ຊິກາງເຕັນຖວາຍຢູ່ຫັ້ນເລີຍ ໂດຍ ມັນຈະມັນແລ້ວກັນ ສິ່ງທີ່ເຮົາໄດ້ນີ້ຊິເຮັດໄປສ່ວນໜຶ່ງສ່ວນຫຼາຍໃຫ້ມັນເພງ ໃຫ້ມັນງາມຫັ້ນນະ ເພື່ອຈະໄດ້ແປນມຸງອັນນັ້ນໄດ້ ບາງເທື່ອມັນແລ້ວກ່ອນກໍມີ ໂດຍ ເຂົາມຸງກ່ອນ ມັນແລ້ວກ່ອນ ຜ້າປ່າກໍມີ ຖ້າແລ້ວໂຕນີ້ລະ ໝູ່ຂ້ານ້ອຍເຮັດເລີຍນະນີ້ນະ ມັນແລ້ວກ່ອນດອກ ມັນໄດ້ກະເບື້ອງມາແລ້ວນະ ໂດຍ ໂດຍ ແລ້ວນີ້ແຫຼະ ອາດຈະຍັງບໍ່ທັນພໍ ຄ່ຳມາຖືວັນເສົາ ອາທິດແລ້ວທຳເອົາ ເດືອນ ຈ້າໄດ້ວັນເສົາ ເດືອນ 3 ແຮມ 12 ຄ່ຳມາຖືວັນເສົາ ມື້ 12 ຄັກແຫຼະ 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 ບໍ່ໄດ້ 12 ເຮົາ 13 ກໍແມ່ນ 13 ນີ້ 13 ມື້ຕັ້ງບຸນ 14 ແມ່ນມື້ຖວາຍ ມື້ 13 ນີ້ ແຮມ 13 ຄ່ຳຖືວັນອາທິດ ມັນພໍດີແລ້ວກັບລາຊະການ. ເຮົາກໍພັກແດ່ ຕັ້ງວັນທິດ ຕັ້ງວັນເສົາເນາະ ຕັ້ງວັນເສົາມາວັນທິດ ຕັ້ງຢູ່ພຸ້ນກໍ ຢູ່ບ້ານເຮົາກໍຕັ້ງ ວ່າຄັນຖືວັນຈົມວັນພູນະ ຖືວ່າມັນ ເລື່ອງວັນຈົມວັນພູໄດ້ສັນຍາ ບຸນ ໄດ້ຄູ່ວັນ ຖາມຄວາມ ຈິງ ເອົາແລ້ວ ກໍໃຫ້ມັນເປັນຈິງຈັ່ງວ່າ 14 ແຮມ ແລ້ວມັນກໍບໍ່ໄດ້ດີກັນອີກ ແມ່ນຢູ່ໄປດຳນາເນາະ ເຮົາເວົ້າບໍ່ ເລີຍ ດຳນາຊິບໍ່ໄດ້ດຳນາ ນີ້ແຫຼະ ອັນນີ້ມັນພາດນະ ນີ້ແຫຼະ ບໍ່ຮັບກິນເຫຼົ້າກິນຢາ ມື້ 13 ຄ່ຳນະ ເດືອນ 3 ມາເຖິງມື້ຖວາຍທານ ຄືວັນທິດ ຕັ້ງ 12 ເນາະ ເອົາລວມໄປແຕ່ມື້ 12 14 ຕັ້ງ 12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  ຮອດ 12 ຮອດຢູ່ວັດບ້ານເຮົາ ເປັນມື້ຕັ້ງບຸນ ຕັ້ງ 12 13 ແລ້ວເປັນມື້ໂຄດມື້ງານ ເປັນມື້ຖວາຍທານ ມື້ 13 ຖວາຍທານ ມື້ວັນທິດ 14 ກໍຫຼັກໃນເດືອນ 3 ເນາະ ເປັນວັນຫຼັກໄດ້ 14 ມື້ 13 ຖວາຍທານ ຍັບເຊີ ຍັບເຊີ ອັນນັ້ນເນາະ ເອົາໄປເຮັດກ່ອນໂລດເດ້ ເອົາແຈກ ເຮັດກ່ອນໂລດ ໂຕນີ້ນະ ເດືອນ 3 ເອົາໄວ້ ດີແລ້ວ ວັນເວັນ ເດີ ພໍ່ບ້ານເດີ ເອົາຊື້ມາຍ່າເດີ ຊື້ບ້ານເຮົາທັງເມືອງລົງແລ້ວເດີ ແລ້ວສົ່ງມາຕາມຫຼັງ ເຫັນແລ້ວກໍຖ່າຍໂທລະສັບແອັບ ແລ້ວກໍສົ່ງໄປ ບ້ານໃດຂຽນຊື່ນຳແດ່ ຂຽນຕຳແໜ່ງນຳແດ່ເດີ ຊື່ນາມສະກຸນຕຳແໜ່ງ ໃສ່ທາງບ້ານທາງເມືອງເຮົາແດ່ ທາງຄູບາອາຈານໃຫຍ່ຖາມເອົາເອງ ຄູບາອາຈານ ເພິ່ນກໍໄປມົນເພິ່ນກ່ອນເດີ ສິລະວັດເດີ ນີ້ນະ ຄືເຂົາຍາເລຫົວໜ້າເຂດ ເພິ່ນກໍມົນໄປແລ້ວ ເພິ່ນກໍພາເພິ່ນເຂົ້ານຳ ໄປແຈ້ງອັນນັ້ນ ທາງ ອພສ ເມືອງເພິ່ນເດີ ມື້ນັ້ນມື້ນີ້ມັນ ຈອມຮາດຊິເຮັດບຸນຜ້າປ່າ ໄລຍະຊິແຈ້ງມັນຢູ່ ແຕ່ວ່າເອົາຂັນຫ້າໄປມົນເພິ່ນໄວ້ ຄືເຂດນີ້ກໍເຮົາມົນໄປໂລດແລ້ວ ບັນເທີງງານ ລ້າງໄວ້ ໄປຊົມຕາລາງເວັນ ເຮົາໄດ້ມື້ນີ້ຍາມໄປມົນໂລດ 12 13 ເນາະ ເທົ່າໃດກໍຕາມນະ ໝົດເວລາ ມັນ 12 ຄ່ຳ 12 ຄ່ຳເດີ ຍາວມາເດີ ກອງບຸນມາ 12 ຄ່ຳ ຕ້ອງໄດ້ 11 ຄືເບິ່ງນີ້ນະ ແມ່ນແລ້ວ ໂຍມ ມື້ 12 ແມ່ນເຮົາແລ້ວກໍງານ ບໍ່ ມື້ 13 ທອດທານ ແລກມື້ 12 ເຂົາມາມື້ວັນເສົາ ມື້ວັນທິດກໍເຂົາເມືອ ເຂົາ ຕັ້ງມື້ 11 ພີ້ລະ ຢູ່ສະຫວັນນະ 12 ເຂົາມາທອດ ທອດຖວາຍ ທອດຖວາຍແລ້ວ ໃຜເມືອກໍເມືອ ໃຜຢູ່ກໍຢູ່ ແມ່ນ ງານຕໍ່ເຮົານະ ງານຕໍ່ 13 ຄ່ຳ ອາຈານບັນທຶກໂຕ ໂຕໄກ່ເປັນມາ 13 ຄ່ຳ ເຮົາກໍ ບ້ານເຮົາກໍທອດຖວາຍກຳລັງ ສຳລັບຄົບງານນີ້ກໍແລ້ວແຕ່ພໍ່ບ້ານເດີ ເຂົາຢາກມາກໍມາ ມີລຳວົງບໍ່ກໍມາ ງານຕົ້ມຜ້າປ່ານີ້ ແນ່ນອນແລ້ວ ແນ່ນອນແລ້ວ ວ່າຄືນ 13 ຄ່ຳນີ້ແຫຼະ ມີທັນບໍ່ຍັງ ຮະ ອັນນັ້ນລົມມັນ ບ້ານສັດທານີ້ໄດ້ເດີ ທາງເຖົ້າແກ່ນະ ຮົມສິລະວັດເຮົາເດີ ລົມບ້ານສັດທານີ້ໄດ້ ຫຼັງຈາກຍາປິ່ນເມືອງຊອງແລ້ວພຸ້ນດອກ ຊິເອົາຊອງມາໃຫ້ ໃຫ້ໄປຫາຢາຍເລີຍ ໃຫ້ຢາຍຊອງແຕ່ລະບ້ານແຕ່ລະບ້ານນັ້ນແຫຼະ ຢາຍຊອງແຕ່ລະບ້ານແຕ່ລະບ້ານນັ້ນແຫຼະ ເຮັດຄືບຸນປະຈຳປີແຕ່ລະປີເນາະ ນັ້ນແຫຼະ ໃຫ້ຢາຍຊອງ ຄືບຸນປະຈຳປີ ແຕ່ບໍ່ໄດ້ໃຫ້ກິນເຫຼົ້າດອກ ບໍ່ໄດ້ໃຫ້ກິນເຫຼົ້ານັ້ນມື້ນີ້ ກໍຄືກັນແຫຼະ ມັນກໍບໍ່ພໍດີ ແຕ່ບໍ່ໄດ້ໃຫ້ກິນເຫຼົ້າເນາະ ນະຄັບ ຊັ້ນເນາະ ເປັນພາບ ປ້າ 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 ບ້ານເລື່ອງມາກກໍເຊົ້າເນາະ ເອົາເຊົ້າກັນ ບ້ານລະເຊົ້າເດ້ ລົງບັນທຶກເລີຍ ບຸນນະ ບັນທຶກເລີຍ ຈັກກີ່ກູນະ ຍັດເຊົ້າ ຍັດເຊົ້າ ຈັກກີ່ ບັນທຶກເລີຍ ບຸນນະ ຕາມນັ້ນລະ.